ທັກທາຍສະບາຍດີພີ່ນ້ອງ ປ້ອງປາຍເບິດສຸຜູ້ສຸຄົນ. ມື້ນີ້ເຮົາມາບ້ານໂພນພີ່ນ້ອງ ຢູ່ບ້ານໂພນ ຫຼືວ່າອີ່ຫຍັງ ວັດພະທາດໂພນພີ່ນ້ອງ. ເພິ່ນມີງານເນາະ ງານຍົກຍອດຊ່ອຟ້າ ສາລາຫຼັງໃໝ່ທີ່ເພິ່ນກຳລັງສ້າງນີ້ແຫຼະພີ່ນ້ອງ. ແຕ່ວ່າຕອນນີ້ເພິ່ນແລ້ວພິທີແລ້ວເນາະ ເຮົາມາເວລາປະມານທ່ຽງຫາບ່າຍບໍ່ ດຽວນີ້ ທ່ຽງບໍ່ ທ່ຽງບໍ່ ທ່ຽງພີ່ນ້ອງ. ນີ້ເພິ່ນຍົກຍອດຊ່ອຟ້າ ແຕ່ຕອນນີ້ເພິ່ນເສັດພິທີແລ້ວ 200,000 ປາຍ 200,000 ປາຍ. ເຂົາເຈົ້າຕໍ່ຍອດ ໄປ ໄປພີ່ນ້ອງ ໄປ. ຍອດຊ່ອຟ້າຂຶ້ນຫາກັນແລ້ວ ໄປ. ໃຫ້ມີແຕ່ໂຊກແຕ່ໄຊ ນອກຈາກນັ້ນ ທາງທີມງານ ເພິ່ນແລ້ວພິທີເບິດແລ້ວພີ່ນ້ອງເອີຍ. ມີເຕັນໂຮງທານຢູ່ແປດເຕັນເດີພີ່ນ້ອງເດີ. ງານແບບໃຫຍ່ພໍສົມຄວນເນາະ ແຂກບ້ານແຂກເມືອງ ເຈົ້ານາຍກໍມາແຕ່ແຂວງ ຜູ້ບໍ່ຈັກມາ. ເຂົາເຈົ້າເລີກເບິດແລ້ວຄ່ະ. ຈຳນວນເສົານີ້ກໍມາຫຼາຍເສົາເນາະພີ່ນ້ອງເນາະ. ອັນນີ້ເພິ່ນກໍເຮັດຄືຊຸມເຮົາເຄີຍເຮັດໃສ່. ເພິ່ນກໍເອົາມາຕັ້ງ ແລ້ວກໍໃຜມາໂມມາຕໍ່ຍອດຕ່າງໆ ປ້ອນແຕ່ລະຖົງເນາະ. ຈັກຍອດເກາະ ສິບເທົ່າໃດເກາະ? ອະນຸໂມທະນາສາທຸການເດີ ທ່ານສີປະເສີດພ້ອມຄອບຄົວ ມາຈາກບ້ານທ່າໂພ ພີ່ນ້ອງເມືອງໄຊພູທອງນີ້ບໍ່? ອະນຸໂມທະນາໄວ້ເປັນປັດໄຈ ອະນຸໂມທະນາບຸນ 300,000 ກີບ ສາທຸ ເອົາ ງານອະລັງການແຮງພີ່ນ້ອງ ແຕ່ວ່າເຮົາມາບໍ່ທັນ. ຢາກຫົວເດ້. ໂອ້ ຊິງາມເນາະ ຕອນແບບເຂົາເຈົ້າມາ ຄົນກໍຫຼາຍ ກໍຊິຫຼາຍ ເຈົ້າ ພວກເຈົ້ານາຍເນາະ. ໃຜກໍບໍ່ຈັກວ່າລະ ຫຼືວ່າຈັກລູກກັນແທ້. ແຕ່ພໍ່ໃຫຍ່ຄຳພອນແຮ່ງ ໃຫຍ່ຄຳພອນແຮ່ງບໍ່ໄດ້ ຄຳພອນນີ້ຍັງບໍ່ໄດ້ມາ. ເພິ່ນຊິມາຍາມໃດ? ເພິ່ນບໍ່ໄດ້ໂທບອກວ່າສີຂາວເພື່ອນ. ອັນວ່າບຸນວັນນີ້ຜູ້ໃດທຳຜູ້ນັ້ນໄດ້ ຄືກັນເຮົາກິນເຂົ້າເດີພີ່ນ້ອງເດີ. ຜູ້ໃດກິນຜູ້ນັ້ນອີ່ມ ຜູ້ໃດຊີມພັດກິນໜ້ອຍ. ເຂົາຊິໂທຫຼາຍແລ້ວ ກໍແລ້ວ ກໍແລ້ວ. ອະນຸໂມທະນາ ເຮົາມາປາຍງານ ເຫຼືອແຕ່ໂຕະ ແຂກທ່ານຜູ້ຊົມກັບເບິດ ມີແຕ່ຂີ້ເຫຍື້ອກັບໂຕະ. ອັນນີ້ແຫຼະເຂົາເອີ້ນວ່າມາເກັບຂີ້ເຫຍື້ອ ເກາະນາງຟ້າໃສ. ບໍລິຈາກໃຫ້ເປັນບຸນເດີພີ່ນ້ອງເດີ. ນີ້ຈັກຍອດພີ່ນ້ອງ ນັບເບິ່ງກ່ອນ ສອງ ສີ່ ໂອ້ຍ ຫຼາຍຕາ. ຍອດຊາວບ້ານເຮົາ ອັນເດ້ ເຮົາຢ້ານແຫຼະ ເຮົາໄດ້ປ້ອນແຕ່ ໃຄແຫຼະ ເຮົາໄດ້ປ້ອນແຫຼະ ແຕ່ງານບຸນພຸ້ນພີ່ນ້ອງ. ໂອ້ ສວຍງາມ ກໍປ້ອນ ສ້າງເດ້ ເພິ່ນອັນຂຽນມື້ວັນເດືອນປີສ້າງໃສ່ພ້ອມເນາະ. ສາລາຫຼັງໃໝ່ ສາລາຫຼັງໃຫຍ່ຢູ່ວັດພະທາດໂພນ ເມືອງໄຊພູທອງເຮົາ ພີ່ນ້ອງຈ້າ. ງານແບບອະລັງການແຮງ ຂ້າງໃນກໍມີພະ ມີພະໃຫຍ່ ເພິ່ນສ້າງພະໃຫຍ່. ເດ້ ທີ່ເຮົາປ້ອນມື້ນະພີ່ນ້ອງ ມື້ງານບຸນນະເດ້ ທີ່ເພິ່ນຕັ້ງໄວ້ເນາະ. ການນຳທັງເຮຍວາສະໜາເນາະ ແລ້ວກໍມີສັດທາຕໍ່ຍອດຂອງ ທີມງານເຮົາ ທີມງານມາຊ້າກວ່າໝູ່ ໄປງານດອງກັນຈົນເຂົາເລີກ ມາງານນີ້ກໍເຂົາເຈົ້າເລີກແລ້ວ. ຄັກອີ່ຫຼີ ເຂົາເຈົ້າແຕ່ງຜູ້ທາງພຸ້ນ ງານດອງແຕ່ງອັນນີ້ ເນາະ ງາມເນາະ ແບບເອົາທີມສີບົວເນາະ ສີຊົມພູ. ອະນຸໂມທະນານຳລູກພະທາດໂພນ ພໍ່ແຕນຄຳເຫຼືອງ ມື້ນີ້ພ້ອມປັດໄຈຄອບຄົວ 100,000 ກີບເດີຂ້ານ້ອຍເດີ. ສາທຸ ພະບໍລົມທາດເຈົ້າພໍ່ແຕນຄຳເຫຼືອງ ມື້ນີ້ລູກຫຼານ ກໍຄືນັກຮ້ອງຫັ້ນແຫຼະ ສຸປານີ ສີແກ້ວ ໄດ້ອະນຸໂມທະນາເປັນສັດທາສ່ວນບຸນເດີຂ້ານ້ອຍເດີ. ທຳມາຄ້າຂາຍ ຫາເງິນຫາຄຳກໍໃຫ້ໄດ້ໂຊກໄດ້ໄຊ ຢ່າໄດ້ບົກເປັນນາດ ຢ່າໄດ້ຂາດເປັນຫວັງ ເຄາະຢ່າເຫັນ ເຂັນຢ່າພໍ້ ໂລຄາໄຂ້ຢ່າສູ່ມີ ຂໍອັນໃດນຳພະທາດໂພນພໍ່ແທ່ນຄຳເຫຼືອງ ກໍໃຫ້ໄດ້ສົມມັກສົມປາດຖະໜາເດີພີ່ນ້ອງເດີ. ອະນຸໂມທະນາ 100,000 ກີບ ສາທຸ. ນາງດາວພາສຸກເດີຂ້ານ້ອຍເດີ. ອະນຸໂມທະນາໄວ້ເປັນປັດໄຈ 50,000 ກີບ ສາທຸເດີລະສາວດາວພາສຸກເດີ. ຄັນວ່າທານໄປແລ້ວ ຂໍໃຫ້ເປັນຂອງທານແກ້ວທານທິບສິບປະການ ໃນສົມພານສ່ວນນີ້ນຳໂຍດຕອບສະໜອງ ແມ່ນຊິປ້ອງການຄ້າຫາເງິນກໍແລ້ວແຕ່ ໃຫ້ບຸນນີ້ໄດ້ຊ່ວຍແຜ່ ອານິສົງນີ້ໄດ້ຊ່ວຍຫຸ້ມ ຊຸມເຈົ້າໃຫ້ມີແຕ່ໂຊກແຕ່ໄຊ ມີອາຍຸວັນໂນສຸຂັງພະລັງໝັ້ນຍືນ ໝັ້ນຍືນ ສາທຸ. ເອົາ ຂອບມຸກຂອບໃຈທັງທີມງານທີ່ເດີນທາງຈາກທ່າຈານເນາະ. ມາໄກ ມາໄກຂະໜາດ ມາຈົນງານເລີກ ປ່ຽນຕັ້ງແຕ່ເຊົ້າ. ຍາມເມືອນຳຫຼັງນຳໃຜ? ເດີ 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 ສະບາຍດີຄັບ. ໄປ ປ່ຽນແຕ່ເຊົ້າເລີຍ ລູກມາສັ່ງເຄື່ອງແລ້ວບໍ່ທັນ. ໂອ້ ຫຼັງແລ້ວ. ອຸ້ຍ ຄັກອີ່ຫຼີ. ນີ້ກໍມາອີກແລ້ວ ແກ້ວແກ່ນສັດທາບຸນເດີຂ້ານ້ອຍເດີ. ຍອດທີ 19 ມີຕົວເລກຕໍ່ຍອດມາ ທີມງານນັກທຸລະກິດໜຸ່ມມາອີກແລ້ວ ຄອບຄົວທ່ານບຸນອູ້ ຕອນນັ້ນຄົນຊິຫຼາຍ ພໍ່ ພ້ອມຄອບຄົວ ຈັດງານແຕ່ງໄດ້ນີ້ຄົງຊິຄັກ. ສາທຸ ທ່ານຄະນະກຳມະການໄດ້ຮັບ ຮັບໃສ່ບັນຊີ ເປັນສັດທາຄອບຄົວທ່ານບຸນອູ້ ສາທຸເດີ ໄດ້ຖວາຍເປັນທະນະບັດປັດໄຈສະກຸນ ສວຍງາມ 5,000 ບາດເນາະ ອະລັງການງານສ້າງ. ມາ ເອົາໄປລູກ ໄອ້ໝູກ ເອົາມາໃນນີ້ລະວ່າໄປເປັນໜ້າໂຄດ. ພີ່ນ້ອງປ້ອງປາຍ ອະລັງການງານສ້າງແຮງເນາະ. ມື້ນີ້ເຂົາເຈົ້າຕົບແຕ່ງ ມື້ນີ້ ດອກໄມ້ສົດໆເດີນີ້ເດີ. ງາມ ງານແມ່ໃຫຍ່ແນ່ນະວິ ອັນນີ້ລະງານແມ່ໃຫຍ່ແນ່ນະວິ. ເຮົາກໍໄດ້ມາຊົມງານເໝືອນກັນນະ ເຈົ້າພາບ ກາຊາດເຈົ້າພີ່ນ້ອງ ເດ້ ປ້າຍງານເພິ່ນ ເຊີນຮ່ວມ ເປັນເຈົ້າພາບງານບຸນຍົກຍອດສໍ້ຟ້າ. ລາຍລະອຽດຂອງງານມື້ນີ້ 9 ໂມງເຂົາເຈົ້າຍົກນະ ພິທີນະ ພິທີຍົກຍອດສໍ້ຟ້ານະ 9 ໂມງ. ພິທີອັນເຂົ້າສູ່ພິທີຫົດສົງ ຫົດສົງເນາະ. ເຈົ້າອະທິການວັດ ພີ່ນ້ອງ ພະອາຈານສອນເພັດ ໂງ່ນລາຊາສິງ ເຈົ້າອະທິການວັດ. ໂອ້ ມາລູກມາ ມາ ລາຍລະອຽດຂອງງານມື້ນີ້ແຫຼະພີ່ນ້ອງເອີຍ. ໄປ ດຽວເຮົາກໍຊິໄປກາບໄປໄຫວ້ພະທາດໂພນ ມາຮອດ ແລ້ວເຮົາກໍຈະໄປງານບຸນບັ້ງໄຟຈ້າ. ບໍ່ ບັ້ງໄຟນະຄ່ຳ ຮະ? ອັນນີ້ຫຍັງເກາະ ໃສ່ໃນຫົວນະ. ນ້ອງຟ້າໃສຈະປ່ອຍອຽນປາໄຫຼບໍ່? ປະ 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 ໄປ ໄປເບິ່ງ ຢາກໄປເບິ່ງ. ອ້າຍເທບ ອ້າຍເທບຈະປ່ອຍປາ. ປ່ອຍບ່ອນຕາໜ່າງເຫຼັກຈ້າ. ນ້ອງມະນາວ ນ້ອງມະນາວ ດີໆເດີລູກເອີຍ ຈະໄຫວລຸງຫັນເອົາບໍ່ໄດ້ທັນເດີເຖົ້າ. ເຈົ້າຢ່າສະຫຼອດສະແຫຼດລົງເຮັດ. ປ່ອຍພີ່ໜູ. ນີ້ລູກ ນາວ ນາວ ຄ່ອຍແດ່ນາວ. ປ່ອຍກໍຄືຊິບໍ່ຢູ່ດອກ ຄືຊິອອກໄປຫາໝູ່ແຫຼະ ເບິ່ງຫ່າງກໍຫ່າງ. ປ່ອຍໜີ. ປ່ອຍ ຈຸດ ອຽນນະ ປ່ອຍໃສກໍໄດ້ ອຽນນັ້ນ. ປາບວກອຽນ. ຈະວ່າໃດ. ມາພີ່ ມາພີ່ ແມ່ໄທ ມາພີ່ ເອົາປານະປ່ອຍໃສກໍໄດ້ລູກ. ທຳບຸນນຳກັນເດີພີ່ນ້ອງ ມື້ນີ້ທຳບຸນຢູ່ວັດນີ້ແລ້ວ ເຮົາກໍຈະໄປ ແລ້ວກໍຊິໄປຫຼິ້ນບຸນບັ້ງໄຟຕໍ່ພີ່ນ້ອງ. ມີງານບຸນອີກແລ້ວມື້ນີ້ ງານບຸນບັ້ງໄຟ. ປ່ອຍໃສກໍໄດ້ເຈົ້ານະລູກ ປ່ອຍໂລດ ອຽນນະ ມັນໄປໄດ້ທຸກທີ່ ປາບໍ່ກິນດອກອຽນ. ທຳບຸນນຳກັນ. ນີ້ໂຕມັນກິນນະ.